ເພື່ອໃຫ້ເພິ່ນກັບ ເອີ້ນວ່າກັບງານເດີນແບບຂອງລາວແຟຊັ່ນວີກ ເອີ້ນວ່າເປີດງານ ອີກໄດ້ວ່າເປັນງານເປີດຮອບຂອງລາວແຟຊັ່ນວີກ. ເມື່ອເຫັນມີຄົນເຊີນທີ່ວ່າໄດ້ເຂົ້າມາຮ່ວມຊົມງານໃນປີນີ້ ເພາະວ່າເພິ່ນໄດ້ເອີ້ນວ່າຍົກສູງຜືນຜ້າແຜ່ນແພລາວເຮົາ ທີ່ວ່າເປັນເອກະລັກຂອງຜ້າລາວເຮົາ ມານຳສະເໜີໃນປີນີ້. ເຈົ້າ ປີນີ້ເປັນປີພິເສດເນາະ ໃນການເປີດໂຕຂອງລາວແຟຊັ່ນວີກ 2025 ໂດຍການຮ່ວມມືກັບສະມາຄົມຫັດຖະກຳລາວ ໃນການສົ່ງເສີມຜ້າລາວເຂົ້າສູ່ແຟຊັ່ນ. ໃນຫ້ອງເສື້ອທີ່ມາຮ່ວມງານມື້ນີ້ 11 ຫ້ອງເສື້ອ ກໍຈະນຳໃຊ້ຜ້າລາວທັງໝົດມາປະດິດສ້າງເປັນຄໍເລັກຊັນເພື່ອໂຊໃນງານ. ໂດຍສຳລັບຫ້ອງເສື້ອຜ້າເຮົານີ້ ມື້ນີ້ເຮົາຈະນຳສະເໜີໃນຮູບແບບໃດໃນປີນີ້? ປີນີ້ບໍ ຄໍເລັກຊັນທີ່ຈະໂຊໃນຄືນນີ້ກໍເປັນ Autumn Winter ເນາະ ສີມັນອາດຈະມືດໆ Earth Tone ແລ້ວກໍມືດໆໜ້ອຍໆໜຶ່ງ ເປັນຄໍເລັກຊັນທີ່ມີຄວາມງາມໂດຍບໍ່ໃຊ້ຄວາມພະຍາຍາມຫຼາຍເນາະ ບໍ່ຕ້ອງໃຊ້ຄວາມພະຍາຍາມວ່າຊັ້ນ ງາມຢູ່ແລ້ວນະ. ສຳລັບໃນປີນີ້ ຢາກເຮົາຄືຍົກສູງກັບຜ້າລາວ ສຳລັບໃນປີນີ້ຈຸດປະສົງວ່າຢາກຍົກສູງຜ້າລາວ ເຮົາມີຈຸດປະສົງຫຍັງບໍ່ເປັນພິເສດທີ່ເຮົາຢາກນຳສະເໜີ? ເຈົ້າ ທີ່ຈິງລາວແຟຊັ່ນວີກນີ້ກໍສົ່ງເສີມຜ້າລາວມາຕະຫຼອດເນາະ ໂດຍການຊຸກຍູ້ໃຫ້ດີໄຊເນີຕ່າງໆນຳໃຊ້ຜ້າລາວ ແຕ່ວ່າອັນນີ້ເປັນທາງການ ໃນການປະກາດຢ່າງເປັນທາງການ ໃນການຮ່ວມມືກັບສະມາຄົມຫັດຖະກຳລາວ ແລ້ວກະຊາວຊ່າງຫັດຖະກຳລາວ. ເຮົາຈະເປີດເຜີຍແລ້ວເນາະ ຢາກຖາມຄວາມຮູ້ສຶກທາງຂອງເສື້ອຜ້າເຮົານີ້ ໄດ້ມີການອອກແບບການດີໄຊເປັນປະມານໃດ ສຳລັບຄໍເລັກຊັນໃນປີ 2025 ໃນງານລາວແຟຊັ່ນວີກ? ຊິຂໍບອກໜ້ອຍໜຶ່ງເນາະ ໂດຍ ແຕ່ລະປີຄັ້ງນີ້ຈະຮ່ວມມືກັບຊົນເຜົ່າ ບໍ່ວ່າຊົນເຜົ່າໃດຊົນເຜົ່າໜຶ່ງເນາະ ເພື່ອວ່າສົ່ງເສີມອັນຜ້າຊົນເຜົ່າ ແລ້ວກະປີນີ້ກະຈະມີການສົ່ງເສີມຊົນເຜົ່າຄັ່ງ ແລ້ວກະກະຕູເນາະ ເອົາມາເປັນຄໍເລັກຊັນແບບໃດຫັ້ນ ຂໍເຊີນຕິດຕາມ. ປັດຈຸບັນຄືວ່າ ຮູ້ສຶກວ່າກະແສຜ້າພື້ນເມືອງນີ້ເປັນທີ່ນິຍົມ ເປັນທີ່ຍອມຮັບ ເປັນທີ່ສົນໃຈຂອງມວນຊົນ ບໍ່ວ່າຈະເປັນທັງຕ່າງປະເທດ ທາງເອື້ອຍຄິດເຫັນແນວໃດທີ່ວ່າຜ້າລາວເຮົາມັນເອີ້ນວ່າຍົກສູງ ສາມາດເອີ້ນວ່າໃຫ້ສາກົນວ່າສົນໃຈໃນຜ້າລາວ? ເຈົ້າ ຜ້າລາວມັນມີທັງຄວາມງາມ ແລະ ມີສະເໜ່ມາຕັ້ງແຕ່ບູຮານນະການເນາະ ແລະ ຄວາມງາມນີ້ກໍເປັນທີ່ຍົກຍ້ອງຂອງສາກົນ ແລະ ໂດຍສະເພາະຜ່ານມາໃນປີ 2023 ເນາະ ທີ່ການຕ່ຳຜ້າລາຍນາກຂອງເຮົາໄດ້ຮັບມໍລະດົກນາມະທຳຈາກຢູເນສໂກ ອັນນີ້ກໍຍິ່ງເພີ່ມຄວາມສົນໃຈຂອງຊາວໂລກຂຶ້ນຕື່ມ. ຂອບໃຈຫຼາຍໆ ຂອບໃຈຫຼາຍ ຂອບໃຈ ໂອເຄ ຂອບໃຈ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.